ໂອ້ ເອົາ ໄປ ບາດນີ້ຍ່າງ ແຕ່ວ່າເຮົາເຮັດຄ່ອຍແບບຊີ້ ເຈົ້າຄ່ອຍເຮັດ ແບບຄືຕົງ ຫຼັງຈາກຕົງແບບຊີ້ແມ່ນບໍ່? ນີ້ເຈົ້າຄ່ອຍເຮັດ ກຶບ ກຶບ ມືເດັກມືນ້ອຍຫັ້ນນະ ແບບຊັ້ນແຫຼະ. ໃຜຫັກນະ? ໄອ້ຊົກ ກ່ອນໄອ້ເຈິງ. ໝູ່ເຈົ້າຫັ້ນບໍ່? ໂດຍ ໝູ່ນີ້ ຫັກເຫຼັກນີ້ ເຕະຕໍ່. ເຕະຕະກໍ້ຊັ້ນບໍ່? ເຕະຕໍ່ ເຕະຕໍ່. ໂດຍ. ບັດນີ້ຕົວຕໍ່ນັ້ນຫຼຸດເລີຍບໍ່? ຫັກ ຫັກເຫຼັກ ຫັກ ຈົນອ່ອນດົງດູດ ກຸກລວມ. ອັນນີ້ແຫຼະຄືບໍ່ຊຽງເວົ້າວ່າໃຫ້ພະຍາຍາມຄ້ຳກ່ອນນະເດີ. ຫ້າມຍຸກ ຫ້າມຂີ່ລົດ ຫ້າມຂີ່ຫຍັງ ເພາະວ່າມັນເກີດມານີ້ ເຫັນບໍ່? ເບິ່ງຕົວຢ່າງເດີນີ້ ໝູ່ລາວນີ້. ໂດຍ. ມັນ ໂອ້ ຄື ມັດ ອັນນີ້ເຊືອກມັນນະ ມັນມີຢູ່ ມັດຢູ່ຫະ ຂໍ້ກໍມັນບໍ່ພໍກໍຍ້າຍເອົາ. ອັນນີ້ ໂອ້ ນີ້ໃຫ້ລາວໃສ່ສິ້ນເບິ່ງ ງາມບັດນີ້. ໂອ້ ເອົາ ພີ່ນ້ອງເນາະ ຖືວ່າເປັນວັນທີ່ລໍຄອຍ ທີ່ບໍ່ຊຽງໄດ້ເປີດຄລິບມື້ນັ້ນແຫຼະ ຂໍເປີດຮັບບໍລິຈາກເປັນເສື້ອຜ້າໜ້າແພເນາະ. ມື້ນີ້ກໍຕາມມາສອງກ່ອງ ຈາກເອື້ອຍໃຈດີຢູ່ແຂວງຫຼວງພະບາງເນາະ ພີ່ນ້ອງເນາະ. ມາຮອດຈອດເຖິງເປັນຈຳນວນສອງກ່ອງ ກ່ອງຕົວໜຶ່ງມັນຢາກແຕກແດ່ພີ່ນ້ອງເອີຍ ແບບກະດາດບໍ່ຄ່ອຍດີເນາະ. ໂອ້ ເອົາ ຟ້າຝົນກະຄືຢູ່ດອກພີ່ນ້ອງເອີຍ. ໄປ ປະຕູ ໂຍນຂຶ້ນນີ້ໂລດນີ້ ບິດບໍ່ນີ້ ຍົກຂຶ້ນໄປເລີຍ ອຶບ ອຶບ ໂອ້ໂຫ ອ້າຍ ເນາະ. ໄປພີ່ນ້ອງເອີຍ ດຽວຂຶ້ນໄປແກະເບິ່ງນຳກັນເນາະ ກ່ອງປິດສະໜານີ້ຊິມີຫຍັງແດ່ເນາະ ມີເສື້ອຜ້າໜ້າແພແບບໃດແດ່. ໄປເອື້ອຍ ໄປ ຂຶ້ນໄປເທິງພຸ້ນແຫຼະ. ອັນນີ້ບັນໄດພີ່ນ້ອງເອີຍ ສະຖານີ ໄປລູກ ຂຶ້ນໄປເທິງພຸ້ນລະໄປ. ເບິ່ງເດີ ຄ່ອຍເດີ ບັນໄດຍັງອັນນີ້ພີ່ນ້ອງເອີຍ ທາງເອື້ອຍປັ່ນໄປຫວຽດໄປຂາຍໜໍ່ໄມ້ ກໍເລີຍຍັງບໍ່ທັນໄດ້ຂໍເອື້ອຍປັ່ນເນາະ ວ່າມີເສດໄມ້ບໍ່ ພໍໄດ້ບັນໄດມາໃຫ້ລາວ ນີ້ແຫຼະພີ່ນ້ອງ ພໍໄດ້ກ່າຍໄດ້ຂຶ້ນເນາະ. ເອື້ອຍປັ່ນວ່າມື້ອື່ນວ່າຊັ້ນພີ່ນ້ອງເນາະ ກໍເລີຍທາງເອື້ອຍເພິ່ນມາພຸ້ນແຫຼະພີ່ນ້ອງເນາະ. ໂອ້ ຄຳດີເນາະ ມາ ມາຫຼ້າ ມາ ມາ ຍິ້ມເປີດແລ້ວ ຕັດຜົມໃໝ່ບໍ່ນະ? ໂອ້ ມາ ໄປ ຂຶ້ນໄປເທິງພຸ້ນລະ ໄດ້ຢູ່ບໍ່? ຂຶ້ນໄດ້ບໍ່? ໄມ້ມັນກໍຢາກອ່ອນແດ່ເນາະ ເອົາ ລະວັງເດ້ຫຼ້າເນາະ. ໂອ້ຍ ພີ່ນ້ອງ ຍັງເຈັບແຂ້ງເຈັບຂາຊ້ຳ ຈັ່ງໃດ? ໂອ້ ຕັດຜົມໃໝ່ຫຼໍ່ກວ່າເກົ່າເນາະ. ພໍຕັດຢູ່ແບບນີ້ ຕັດຜົມໃໝ່ຫຼໍ່ຂຶ້ນ ບັດບໍ່ຊຽງຕັດກໍບໍ່ເຫັນຫຼໍ່ ຍັງຂີ້ຮ້າຍກວ່າເກົ່າ ຍັງໜັກກວ່າເກົ່າອີກ. ເອົາ ພີ້ສະຖານີ ມານັ່ງພີ້ກ່ອນ ພີ້ ມາພີ້ຫຼ້າເຈົ້າ. ໂອເຄ ເອົາ ປາດໂທ້ເນາະ ເອົາ ບໍ່ຊຽງຊິນັ່ງໃສບາດນີ້. ເອົາ ຂໍອະນຸຍາດກ້ອມໜ້າກ້ອງກ່ອນ ເອົາຊະພີ່ນ້ອງເອີຍເນາະ. ດຽວຊິໄດ້ເບິ່ງ ອັນນ່າ ກ່ອງເນາະ ກ່ອງທີ່ຢູ່ນີ້ແຫຼະ ວ່າຊິມີຫຍັງແດ່ພີ່ນ້ອງ. ແຕ່ວ່າເອື້ອຍເພິ່ນວ່າມີແຕ່ເສື້ອຜ້າໜ້າແພເນາະ. ໂອເຄ ຫາກໍເອົາມາພີ່ນ້ອງເອີຍ ເອົາມາແລ້ວກໍແມ່ນຍິງຍາວມາພີ້ເລີຍ. ບໍ່ໄດ້ອັນວ່າໄປທາງເຂດໃດຊ້ຳ ເພາະວ່າຢ້ານຝົນຕົກກັບ ໜຶ່ງມາເຮົາກໍຢາກມອບໃຫ້ທາງຄອບຄົວລາວນີ້ແຫຼະພີ່ນ້ອງ. ປະຕູນີ້ໃໝ່ກ່ອນ. ໂອ້ ຄືໃສ່ສ້ອຍງາມແທ້ ສ້ອຍນີ້ໃຜເອົາໃຫ້ນີ້ນະ? ຊື້ຫວຽດ ຊື້ໃນຫວຽດ? ໂດຍ. ແຕ່ເຫິງແລ້ວບໍ່? ໂດຍ. ເທົ່າໃດນະ? 20 ພັນ. ຮະ? 20 20 ພັນກີບ. ໂດຍ. ໂອ້ ອັນສະຖານີລູກ ມາ ຂີ່ມານັ່ງຂ້າງຫຼັງພີ້ລູກ ມານັ່ງ 20 ພັນ. ໂດຍ. ຊື້ໄດ້ຈັກປີລະ? ກວ່າບາງ ຈັກປີແລ້ວ ຄຳດີ? ຮອດແລ້ວບໍ່ 2 ປີ? 2 ປີແລ້ວ. 2 ປີແລ້ວ? ໂດຍ. ວ່າມາຍາມໃດເຫັນແຕ່ລາວມັກໃສ່ເລີຍສ້ອຍນີ້ພີ່ນ້ອງເອີຍເນາະ. ເອົາເບິ່ງກ່ອນ ປະຕູ ເອົາກ່ອງເອົາມາພີ້ກ່ອນ. ນີ້ ອັນນີ້ກ່ອນ. ເອົາຫຍັບເຂົ້າມາໃກ້ໆກັນກ່ອນບາດນີ້ເນາະ. ເອົາ ເອົາລະພີ່ນ້ອງເນາະ ຫຍັບເຂົ້າມາພີ້ເອີຍ ຫຍັບເຂົ້າມາໃກ້ໆພີ້ ຫຍັບເຂົ້າມາພີ້. ໂອເຄ. ໂດຍ ເອົາລະພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກະທາງຄອບຄົວພໍ່ນ້ອງຄຳດີນຳກັນອີກຮອບໜຶ່ງເນາະ ມາເປີດຄລິບກະນີ້ແຫຼະພີ່ນ້ອງເອີຍ ກ່ອງເສື້ອຜ້າເນາະ ຕາມທີ່ທາງເອື້ອຍເພິ່ນແຈ້ງມາ. ໂດຍ. ເສື້ອຜ້າມີເອື້ອຍເພິ່ນໃສ່ນຳແດ່ ແລ້ວກະເສື້ອຜ້າທີ່ຍັງບໍ່ທັນໄດ້ໃສ່ເນາະ. ໂດຍ. ກໍຖືວ່າ ໂອ້ ພີ່ນ້ອງເບິ່ງເນາະ ສາມສີ່ໄຊ ບາດນີ້ເລືອກໄຊຊຸມເຈົ້າ. ໂດຍ. ມື້ນັ້ນບໍ່ຊຽງເອົາເສື້ອຜ້າໃຫ້ ເສື້ອຜ້າເອງເລີຍນີ້ແຫຼະພີ່ນ້ອງ ຂອງເຈົ້າຂອງ ແລ້ວໃຫ້ທາງອັນນ່າ ນ້ອງເບົາດີ ແລ້ວກໍທາງນ້ອງຄຳດີເນາະ. ໂດຍ. ກະດຽວຊິໄດ້ແກະເບິ່ງນຳກັນເນາະ. ບັດນີ້ໄດ້ເສື້ອໃໝ່ນັ້ນປ່ຽນແດ່ເດີ. ໂດຍ. ບໍ່ໃສ່ເດ້ໂຕເກົ່າເດີ. ໂດຍ. ປ່ຽນແລ້ວກໍຊັກໂຕໃໝ່ເດີ. ໂດຍ. ເອົາ ກ່ອນອື່ນກະດຽວແນະນຳທາງນ້ອງຄຳດີເຮົາກ່ອນເນາະ. ອັນນ່າ ຕົວຂໍ້ມັນນີ້ພະຍາຍາມເຮັດພັບເດີຫຼ້າເດີ. ແບບວ່າເຮົາເຮັດຄ່ອຍແບບຊີ້ ເຈົ້າຄ່ອຍເຮັດແບບຄືຕົງ ຫຼັງຈາກຕົງແບບຊີ້ແມ່ນບໍ່? ນີ້ເຈົ້າຄ່ອຍເຮັດ ກຶບ ກຶບ ມືເດັກມືນ້ອຍຫັ້ນນະ. ແບບຊັ້ນແຫຼະ ເພາະວ່າ ໄດ້ຢູ່ບໍ່? ເຈັບນີ້. ເອົາ ເອັນມັນຕຶງເດ້ ເຈົ້າຕ້ອງຄ່ອຍເຮັດເລື້ອຍໆ. ເວລາຕາ ເວລາຕານີ້ ເອັນມັນຕຶງນະ ມັນເຈັບຢູ່ແລ້ວ ແຕ່ວ່າພະຍາຍາມແບບວ່າ ອັນນີ້ເຮັດແບບຊີ້ ກຶບ ກຶບ ມືເລັກມືນ້ອຍເດີ ຈັກໜ້ອຍເອັນຕຶງເລີຍ ໄປໃສກະຢຽດຂາເດີໄດ໋. ໂດຍ. ບໍ່ໄດ້ກ່ຽວກັບກະດູກໄດ໋ ໂຕນີ້ກ່ຽວກັບເອັນໄດ໋ເດີ. ພະຍາຍາມ ແຕ່ວ່າບໍ່ຕ້ອງເຮັດແຮງ ເຮັດແບບບຳບັດແຂ້ງນຳຫັ້ນນະ. ເຈົ້າຄ່ອຍເຮັດນຳຫັ້ນລະ. ໂດຍ. ມັນແບບວ່າມັນເຈັບໃນພື້ນນີ້ບໍ່? ເດ້ ເອັນເດ້ ເອັນມັນຕຶງ. ເພາະວ່າໄລຍະປະມານເກືອບ ມັນຊິເຂົ້າ 2 ເດືອນເນາະ ພໍ່ຕູ້ເນາະ. ໂດຍ. ມັນກໍຢາກເອັນຕຶງເດ້. ຫັ້ນເຈົ້າເຮັດຊີ້ແຫຼະ ບຳບັດຊີ້ເດີ. ໂດຍ. ປຶບ ປຶບ ເຈົ້າຍ່າງຢູ່ກະນີ້ກໍໄດ້ນີ້ ນີ້ ເຈົ້າຍ່າງໄປຊີ້ ປຶບ ນີ້ ເອົາແຂ້ງຊີ້ລົງຊີ້ກໍໄດ້ນີ້ ເອົາລົງໄດ້ຊີ້ ເຮັດແບບຊອດໆຊີ້ໄດ້. ອັນນີ້ແບບນີ້ ໄດ້ບໍ່? ເຮັດ ນັ່ງຊີ້ລະຄ່ອຍໆ ແລ້ວກໍຄ່ອຍເຮັດ ເຮັດຕຶງ ຄ່ອຍເຮັດນີ້ລະ ບຳບັດເດ້ ໄດ້ຢູ່ດອກເນາະ. ຄັນບໍ່ເຮັດນະ ເອັນມັນຕຶງ ຈັກໜ້ອຍບັດໄປມາທາງໃດລົດຊິໄດ້ຊີ້ເດ້ພີ່ນ້ອງເນາະ. ໂດຍ. ອັນຕະລາຍເດ້. ເອົາ ເອົາລະລະ ມານັ່ງພີ້ກ່ອນ ບາດນີ້ ຫຍັບມາພີ້ກ່ອນ. ດຽວແນະນຳບອກທາງນ້ອງເພິ່ນກ່ອນພີ່ນ້ອງເອີຍ ບາງເທື່ອບາງທີກະບໍ່ຮູ້ເດ້ ເຮົາຊິ ມັນຊິນັ້ນອີກເນາະ. ສຸກແຕ່ວ່າແກຕາ ມັນໄປ ໂອ້ ເນາະ ເອົາລະເນາະ ໄດ້ຢູ່ດອກເນາະ. ໂອ້ຍ ຕາເດີເກ ຊິນວນເກຕາ. ໂອ້ ນີ້ຫັກນີ້. ຮະ? ຊົກ ນີ້ ຫັກ ຫັກເຫຼັກ. ແມ່ນຫຍັງເດັກ? ເຫຼັກນະ. ໃຜຫັກນະ? ໄອ້ຊົກ ກ່ອນໄອ້ເຈິງ. ໝູ່ເຈົ້າຫັ້ນບໍ່? ໂດຍ ໝູ່ນີ້ຫັກເຫຼັກນີ້ ແຕກຕໍ່. ອັນຕິໝູ່ນອນຕະເຕະ ບາດເລີຍ. ອ້າວ ຫັ້ນ ເຫັນບໍ່ ເຮົາເວົ້າຢູ່ ພະຍາຍາມຄ້ຳເດີຫຼ້າເດີ. ແຕກຕໍ່ຫັກເຫຼັກ. ໂອ້ ຊ່າງນັ້ນແລ້ວພີ່ນ້ອງເອີຍ ຊ່າງເຮັດແທ້ນີ້. ເອົາງ່າຍໆເລີຍຊະພີ່ນ້ອງເອີຍ ຄືພໍ່ຕູ້ລາວຈະອະທິບາຍກໍຄື ໝູ່ນ້ອງຄຳດີທີ່ວ່າຖືກລົດລົ້ມພ້ອມກັນຫັ້ນເນາະ. ໂດຍ. ແລ້ວໄປຜ່າຕັດຢູ່ຫວຽດຫັ້ນແຫຼະ ກັບມາແລ້ວຮູ້ສຶກວ່າເຈົ້າຂອງວ່າຊິເຊົາແລ້ວຍ່າງໄດ້. ໂດຍ. ຍ່າງໄປແບບຄືນ້ອງຄຳດີແບບຊີ້ແຫຼະ ແລະຄິດວ່າເຈົ້າຂອງເຊົາ ໄປເຕະຕະກໍ້ຊັ້ນບໍ່? ເຕະຕໍ່ ເຕະຕໍ່. ໂດຍ. ບັດນີ້ຕົວຕໍ່ນັ້ນຫຼຸດເລີຍບໍ່? ຫັກ ຫັກເຫຼັກ ຫັກ ຈົນອ່ອນດົງດູດ ຕິກຸກລວງ. ເຫຼັກຫັກບໍ່? ໂດຍ. ເຫຼັກຕົວຕໍ່ນັ້ນເນາະ. ໂດຍ. ໂອ້ ມັນຈະເຕະອັນເນາະ ຫຼາຍໜຶ່ງກິໂລ ຈະເຕະຕໍ່ອັນຕາມອັນນັ້ນ. ຊ່າງເຮັດແທ້ເນາະ. ຫັ້ນແຫຼະພີ່ນ້ອງເອີຍ ກໍຄື ອັນນີ້ແຫຼະຄືບໍ່ຊຽງເວົ້າວ່າໃຫ້ພະຍາຍາມຄ້ຳກ່ອນນະເດີ. ຫ້າມຍົກ ຫ້າມຂີ່ລົດ ຫ້າມຂີ່ຫຍັງ ເພາະວ່າມັນເກີດມານີ້ ເຫັນບໍ່ ເບິ່ງຕົວຢ່າງເດີນີ້ ໝູ່ລາວນີ້. ໂດຍ. ມັນຫັກມານີ້ ບໍ່ແມ່ນເວົ້າໄດ້ ເປັນໜັກກວ່າເກົ່າແລ້ວບາດນີ້. ໂດຍ. ຄ່າຜ່າຕັດ ຄ່າໃຊ້ຈ່າຍນີ້ກໍໜັກກວ່າເກົ່າເດ້. ເຮົາກໍບໍ່ຮູ້ວ່າໃຜຊິຊ່ອຍອີກ ເພາະວ່າເພິ່ນຊ່ອຍແລ້ວ ແລ້ວເຈົ້າບໍ່ຟັງແຫຼະ ບໍ່ໄດ້ມີໃຜຢາກຊ່ອຍແລ້ວ ມີແຕ່ຕັດຂາຖິ້ມເລີຍລາວໄດ໋ບາດນີ້. ໂດຍ. ບາດນີ້ລາວເຮັດແນວໃດຊະ? ລາວໄປພຸ້ນໄດ້ບໍ່? ໄປຕໍ່ລະບໍ່? ໄປຕໍ່ລະ. ຍັງຢູ່ເຮືອນນີ້ບໍ່? ຢູ່ເຮືອນ. ເອົ້າ ບໍ່ເຈັບບໍ່ຊະ? ໄດ້ ແຕ່ກໍແຕ່ຢາ ແຕ່ຢາເນາະ. ໄປ ຫຶ? ກຸກ ຍ່າງບໍ່ໄດ້ເລີຍບໍ່ຕອນນີ້ນະ? ບໍ່ ຢູ່ເຮືອນ. ມັນກົງໄວ້ຊີ້ບໍ່? ແບບນີ້ ນີ້ ນີ້ ແປວ່າຂໍ້ມັນຫັກນະເນາະ. ໂດຍ. ອັນນີ້ແຫຼະພີ່ນ້ອງ ເຫດກໍຄືນີ້ແຫຼະ ຫຼາຍຄູ່ຫຼາຍຄົນທີ່ພີ່ນ້ອງຢ້ານນ້ອງຄຳປີ ຢ້ານ ພະຍາຍາມແບບວ່າບໍ່ຢາກໃຫ້ມັນເກີດຂຶ້ນເນາະ. ໂດຍ. ມື້ນີ້ບໍ່ລາວເປັນນະ? ເປັນໄດ້ຈັກມື້ລະ? ຫຶ? ເຮັດກະເດົານະ ອັນກົກກີ້ ເປັນມື້ວານນີ້ບໍ່ປະຕູ? ເຊິ່ງສະໜາວມື້ ໄດ້ຈັກມື້ແລ້ວລາວເປັນ? ຫາມື້ນີ້ບໍ່? ໂດຍ. ໂອ້ຍ ແຂ້ງຍັງບໍ່ທັນເຊົາ ແລ້ວໄປເຕະຕະກ້ໍເນາະ. ໂດຍ. ໂຢ ຮຽບຮ້ອຍແລ້ວແຫຼະເຈົ້າ. ເນາະ. ວ່າຖາມພໍ່ຕູ້ວ່າເກັບຫຍັງແດ່? ອັນມີແຕ່ເສື້ອຜ້າຊື່ໆ ເພາະເສື້ອຜ້າໃສ່ ເສື້ອຜ້າແບບເພິ່ນບໍ່ໄດ້ໃສ່ແລ້ວ ເພິ່ນຝາກມາໃຫ້ລາວ. ພໍໄດ້ໃສ່ໄປຫາໜໍ່ໄມ້ ຫາແກ່ກ້ວຍເນາະ. ໂດຍ. ແລະກະເບິ່ງນຳກັນພີ່ນ້ອງ ຖ້າວ່າມັນຫຼາຍອີ່ຫຼີກະພໍໄດ້ແບ່ງແຈກຈ່າຍໃຫ້ທາງພີ່ນ້ອງບ້ານໃກ້ເຮືອນຄຽງຫັ້ນແຫຼະ ພໍໄດ້ໃສ່. ເຮົາກໍຍັງໃຫ້ແລ້ວມັນເສື້ອຜ້າສອງຜືນແຫຼະ. ເສື້ອຜ້າໃໝ່ໆນີ້ແຫຼະ. ໂດຍ. ຫັ້ນແຫຼະ ດຽວເບິ່ງກ່ອນ ຄັນວ່າມັນຫຼາຍກວ່ານັ້ນກໍຊິແບ່ງໃຫ້ທາງພໍ່ລາວນຳພີ່ນ້ອງເອີຍ. ໂດຍ. ພໍໃກ້ເຮືອນຄຽງຫັ້ນແຫຼະເນາະ ເບິ່ງນຳກັນ. ໃຫ້ພໍ່ຕູ້ກິນກໍໄດ້. ເພິ່ນນັ້ນແຫຼະ. ເອົາລະພີ່ນ້ອງເນາະ ກໍຖືວ່າເປັນຂ່າວຮ້າຍສຳລັບທາງ ຫຍັບມາພີ້ແດ່ ຫຍັບມາພີ້ ຫຍັບມາພີ້ ກ້ອງອາຊີນີ້. ໂອເຄ ບາດນີ້ ໃຊ້ມີບໍ່ມີດນະ? ເອົາມາເປີດ ມີບໍ່? ເຈົ້າ ເຈົ້າ ກາຍນີ້ ກາຍນີ້ກໍໄດ້ ຈູ ຄ່ອຍລະເດີ ເມື່ອເປົ່າໄດ້. ບາດນີ້ມາເບິ່ງນຳກັນ. ເນາະ ພີ່ນ້ອງເອີຍ ດີແລ້ວ ວັນນີ້ລາວກໍນອນຢູ່ເຮືອນຫັ້ນນີ້ເນາະ. ໂດຍ. ຍາກແລ້ວພີ່ນ້ອງ. ແກະໂລດປະຕູໃສ່ມືກໍໄດ້ ເອົາ ໄດ້ຢູ່ດອກ. ມັນຕິດອັນນີ້ຊິ ແກະໂລດ ແກະເລີຍ ແກະໂລດ ແກະເບິ່ງນຳກັນ. ໂອ້ຍ ເຮົາຍອມຢູ່ຫັ້ນນະ ບໍ່ໄດ້ ເຮົາມີແຕ່ໂຄ້ງເອົາອີກ ຕ້ອງເຈົ້າເອົາດິນເອົາຫຍັງມາຖົມໃໝ່ ທາງບໍ່ໄດ້ ໄດ້ຢູ່ ຄັນມັນແຫ້ງຄັກນັ້ນໄດ້ຢູ່. ລົດໄຖເດ້ ລົດໄຖ. ເນາະ ເອົາແກະເບິ່ງເລີຍ ເອົາແກະອອກມາ. ເພິ່ນ ໂອ້ ມາແຕ່ຫຼວງພະບາງພຸ້ນເດ້ນີ້ພີ່ນ້ອງ. ຮະ? ບໍ່ ເຮົາມາແຕ່ເຊໂນພຸ້ນ ມາແຕ່ສະຫວັນພຸ້ນ. ຢູ່ສະຫວັນບໍ່? ໂດຍ ຄົນເຊໂນ. ເຊໂນບໍ່? ປີ້ງໄກ່ເຊໂນເພາະ ຈັກຢູ່ບໍ່? ລະມາແຕ່ຄົນປີ້ງໄກ່ເຊໂນ. ເຈົ້າໄດ້ ອັນ ໄປຢູ່ບ້ານໃດ? ຢູ່ບ້ານໂຄກ ໂຄກໃຫຍ່. ເອົາ ດຽວເບິ່ງນຳກັນຫັ້ນແຫຼະ. ເບິ່ງຢູ່ຫາປະຕູ ເອົາອອກມາເບິ່ງຢູ່ບັດນີ້ ນີ້ງາມຢູ່ບໍ່? ເພິ່ງມາເບິ່ງ. ເອີຍ ເປັນຕາໄດ້ຢູ່ບໍ່ນີ້ກະ ໂອ້ຍ ນີ້ ນີ້ແບບນີ້. ລະ ມານັ່ງພີ້ ມາຟັງພີ້ ມາພີ້. ດຽວບໍ່ເຊັງຊິແກະເບິ່ງເອົາ. ເບິ່ງເດີ ເບິ່ງເດີ. ໂອ້ ເອົາ ໄດ້ເລີຍນີ້. ໂອເຄ ເອົາ ດຽວໃຫ້ເພິ່ນເບິ່ງກ່ອນບັດນີ້ພີ່ນ້ອງ. ເອົາ ນ້ອງຫຼ້າເລືອກເບິ່ງ. ເອົາອອກມາ. ແກະອອກມາເບິ່ງເອື້ອຍ ອອກມາເບິ່ງໂລດ. ເບິ່ງໃນກ້ອງຫັ້ນນະ ພາກັນເບິ່ງໂລດຊຸມເຈົ້າຫັ້ນ. ໃຜຊິເບິ່ງຫຼອກ. ເອົາໝໍ້ຄຳເຮີ ຕົວໜ້າກ່ອນມາໝໍ້. ມານັ່ງລົງລະ ນັ່ງລົງ ນັ່ງລົງແລ້ວກໍນັ່ງເລືອກເອົາ. ຍິງເນາະ ຍິງ ອ່ອນເອີຍຫັ້ນ. ເລືອກເບິ່ງແມ່ເອີຍ ເລືອກເອົາໃສ່ແມ່ເສື້ອນະ. ບໍ່ໃສ່ໄດ້ເສື້ອໂຕເກົ່ານັ້ນບໍ່ໄດ້ໄດ້. ແມ່ ໂປ່ງໝໍ້. ແມ່ຢ່າ ແພງຫັ້ນແຫຼະເບິ່ງ ນີ້ເສື້ອຜ້ານີ້ມີແຕ່ໂຕງາມໆ. ອັນຢາກ ໂອ້ ພີ່ນ້ອງເອີຍ ປີຄຳ ເບິ່ງຢູ່ເອີຍ ມີຢູ່ບໍ່ນີ້ ເອົາ ນີ້ເອົາ ໃນທະນີເອີຍ ໃນກະໂປງຄື ໃນໜຶ່ງ ອັນໜຶ່ງ ໃນໜຶ່ງເອີຍ ເຊັ່ນ ຫັ້ນເດ້ ເລືອກໃສ່ເບິ່ງ ເລືອກໃສ່ເບິ່ງ ແລ້ວມັນຊ່ຳຊິໃສ່ແລ້ວ ເສື້ອຜ້າຢູ່ນີ້ປະມານເກືອບ 100 ໂຕພຸ້ນ ບໍ່ຈັກ ກະເປົາແມ່ໝໍ້ເປ້. ບໍ່ ຄົນໄທຕ່າງປະເທດ ຄົນລາວເຮົາ ແຕ່ວ່າເພິ່ນກໍຢູ່ເມືອງນອກຫັ້ນນະ ເພິ່ນຝາກມາ ເພິ່ນຊ່ອຍລາວ. ໂດຍ ໂດຍ ໃນໜຶ່ງ ໂດຍ ໃນ ໂດຍ ໜຶ່ງ ເອົາ ຫັ້ນແຫຼະ ໃສ່ເບິ່ງເນາະ ປະຕູ ໃສ່ ໃສ່ ຄື ໃສ່ຄຳດີມີຢູ່ບໍ່ ສອງໃສ່ມັນຢູ່ຫາ ເອົາລຸກເບິ່ງ ລຸກຂຶ້ນ ລຸກຂຶ້ນ ໂອ້ ຄື ມັດ ອັນນີ້ເຊືອກມັນນະ ມັນມີຢູ່ ມັດຢູ່ຫະ ມັດແອວ ມັດແອວ ມັດທາງໜ້າພີ້. ໂອ້ ຄື ເອົາ ໃສ່ນັ່ງຫັ້ນແຫຼະ ບໍ່ເຝົ້າແກ້ກໍຢ່າເດີ. ໂດຍ ນີ້ເສື້ອຜ້າຍັງເປັນ ຍັງໃໝ່ໆເລີຍ ນີ້ສິ້ນນີ້ ເອົາໃສ່ເບິ່ງຢູ່ເລື້ອຍ ລຸກໆ ໃຫ້ລາວໃສ່ ໃຫ້ເມຍເຈົ້າໃສ່ເບິ່ງນະ. ດັງ ກັດແຂນເດ້. ລຸກໃສ່ ລຸກໃສ່ ຄືຄົນ ເອົາໃສ່ເບິ່ງຢູ່ຫະ ພໍດີຢູ່ບໍ່? ນ້ອງສະຖານີນີ້ເຈົ້າພໍດີບໍ່ຈັກເນາະ. ໂອ້ ມາໜຶ່ງ ມາໜຶ່ງ ຄືວ່າເສື້ອເດັກນ້ອຍນະ. ເອົາໃສ່ເບິ່ງຫາສະຖານີ ສະຖານີເວ້. ໃສ່ເບິ່ງກັບນ້ອງນ້ຳໜຶ່ງ ລອງໃສ່ເບິ່ງຢູ່ລະ ສວມໃສ່ເບິ່ງຢູ່ ນ້ຳໜຶ່ງໃສ່ເບິ່ງຢູ່ ສວມໃສ່ເບິ່ງ ໃສ່ໂລດເອື້ອຍ ລອງໃສ່ເບິ່ງ. ເຈົ້າໜຶ່ງ ກັດເນາະ. ສວມໃສ່ປະຕູນີ້ ໃຫ້ເມຍເຈົ້ານີ້ໃສ່ປະຕູ. ກັດແມ່. ເຂີນ ໂອ້ຍ ແມ່ນ້ອງຄຳດີເຂີນຢູ່ນະ ເມື່ອຍເດ້. ຫັ້ນເດ້ ພໍດີບໍ່ລະ? ເອົາ ແມ່ຢາກເມື່ອຍ. ມາເອີຍ ເປົ່າໝໍ້. ຫັ້ນເດ້ ໂອ້ຍ ແມ່ນເບິດລະນີ້ ສາມສີ່ໄຊພີ່ນ້ອງເນາະ. ເອົາ ໂດຍ ນີ້ໃຫ້ເພິ່ນຈັດແຈງເບິ່ງ. ດຽວຍັງມີຕາມມາອີກພີ່ນ້ອງເອີຍ ສອງສາມກ່ອງເນາະ ພີ່ນ້ອງ ຈາກຝັ່ງໄທ ທາງແມ່ປ້າເພິ່ນຝາກມາແລ້ວ ແຕ່ວ່າລຸ້ນນຳກັນວ່າຊິຮອດມື້ໃດ. ອັນໜຶ່ງ ຫັ້ນເດ້ ພໍດີບໍ່ເອື້ອຍ ພໍດີບໍ່? ຂໍກໍມັນບໍ່ພໍກໍຍ້າຍເອົາ. ໂອ້ ນີ້ໃຫ້ລາວໃສ່ສິ້ນເບິ່ງ ງາມບັດນີ້. ໜິບເອົາ ໜິບ ໜິບ ໜິບ. ນີ້ໃສ່ແຕ່ສິ້ນເກົ່າ ໃສ່ແຕ່ເສື້ອເກົ່າ ໂອ້ຍ ມາຍາມໃດເນາະ ໂອ້ຍ ບໍ່ໄດ້ແລ້ວແບບນີ້. ເສັ້ນກຶພໍດີເລີຍ. ໂອ້ ສິ້ນຫຼາຍເນາະ. ເອົາ ເຈົ້າເລືອກເອົາແລ້ວ ເຈົ້າຈຶ່ງເກັບໃສ່ກ່ອງນະ ພາກັນເມືອໄວ້ຢູ່ເຮືອນເດີ. ໂດຍ. ເປັນນີ້ໄດ໋. ເອົາ ຂໍຍ່າງຫັ້ນແດ່ເດີ. ນ້ອງຄຳດີ ນີ້ສົ່ງເນາະ. ໂອ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ນະ ເກີດນະມາເອີຍ. ນີ້ໃຫ້ເມຍເຈົ້ານີ້ໃສ່ນີ້ພໍດີນີ້ ໃຫ້ເມຍເຈົ້ານີ້ໃສ່ສົ່ງ. ເຮງລົດປະຕູ ໄປຈັ່ງພັບໃສ່. ເອົາ ເບິດແລ້ວບໍ່? ໂອເຄ ເບິ່ງ ກອງບັກໃຫຍ່ພີ່ນ້ອງເນາະ. ສາມສີ່ໃສ່ບາດນີ້ເນາະ. ທາງນ້ອງເພິ່ນດີໃຈເດ້ນີ້ພີ່ນ້ອງເອີຍ ບໍ່ເຄີຍໄດ້ເສື້ອຜ້າຊ້ຳ. ແມ່ນບໍ່? ຄັນຊື້ຢູ່ຕະຫຼາດຢູ່ອັນນີ້ນີ້ ໂອ້ຍ ໂຕໜຶ່ງນີ້ 40 50 ເນາະ ເປັນແສນ ແສນປາຍ 200,000 ໂດຍ ໃຊ້ຊື້ ເລືອກໃສ່ນີ້ພໍໄດ້ໃສ່ໄປຮົ້ວໄປສວນໄປເນາະ ກໍໄດ້ໃສ່ໂຕເກົ່າ. ເອົາແຫຼະ ເອົາ ພໍ່ຕູ້ຊຸກມາພີ້ກ່ອນ ຊຸກຜ້ານະມາພີ້ ຊຸກກອງຜ້າມາທາງໜ້າພີ້. ເອົາ ຊຸກມາພີ້ກ່ອນລະ ຊຸກມາກອງກັນພີ້ເນາະ ຊຸກມາ ຊຸກມາ. ເອົາ ຊຸກມາພີ້ ເອົາ ນັ້ນແຫຼະ ໃຫ້ເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ເອົາ ຄຳດີ ຫັນໜ້າມາພີ້ ຫຍັບເຂົ້າໄປໃນພຸ້ນ. ໂອເຄ ເອົາ ນ້ອງຄຳດີ ຂໍອະນຸຍາດເດີພີ່ນ້ອງເນາະ ເພາະວ່າທາງນ້ອງເພິ່ນອັນນ່າ ອັນນີ້ ນ້ອງເພິ່ນເຈັບແຂ້ງພີ່ນ້ອງ. ເຫັນວ່າພີ່ນ້ອງ ຢ້ານວ່າບໍ່ນັ້ນເນາະພີ່ນ້ອງເນາະ. ໂອ້ຍເນາະ. ເບິ່ງເດີ ໂອເຄ ເອົາ ບາດນີ້ດຽວປັບໜ້າກ້ອງກ່ອນພີ່ນ້ອງເອີຍ. ເນາະ ເອົາ ນັ່ງໝ່ອງເກົ່າກ່ອນ. ໂອເຄລະ ຫຍັບເຂົ້າມາໃກ້ໆເອີຍ ຫຍັບເຂົ້າມາພີ້. ເອົາ ຫຍັບເຂົ້າມາພີ້ ມາລະ ມານັ່ງນີ້ກ່ອນ ເຈົ້ານະ ນັ່ງນີ້ກ່ອນ ດຽວຄ່ອຍໃສ່. ຫຍັບເຂົ້າມາພີ້. ອັນແຈະ ໂອ້ໂທ້ ພີ່ນ້ອງເອີຍເນາະ ສ່ຳຮອດຫັ້ນວ່າເສື້ອຜ້າຂາຍຢູ່ໃນຕະຫຼາດອັນນີ້ເນາະ. ໂດຍ ຄັນຊິເວົ້າ ເຮົາເຫັນແບບນີ້ນີ້ ຢູ່ໃນເທດສະການບຸນແຂ່ງເຮືອແລ້ວແບບນີ້. ໂດຍ ເຂົາເຈົ້າເທລົງນີ້ ອັນນັ້ນແບບວ່າຫວຽດເພິ່ນຂາຍນະພີ່ນ້ອງເອີຍເນາະ. ໂດຍ 10 ໂຕເລເດີ 10 ໂຕເລເດີນະ. ໂດຍ ອັນນີ້ບໍ່ແມ່ນແລ້ວນີ້ພີ່ນ້ອງເນາະ ອັນນີ້ເສື້ອຜ້າຈາກທາງເອື້ອຍໃຈດີເນາະ ຢູ່ແຂວງຫຼວງພະບາງ. ໂດຍ ເນາະ ເອື້ອຍເພິ່ນຝາກມາໄດ້ສາມມື້ນີ້ແຫຼະ ມື້ນີ້ກໍຮອດພໍດີ ບໍ່ຊຽງໄປຮັບມາ ແລ້ວກະແມ່ນອັນນ່າ ມາມອບໃຫ້ເລີຍເນາະພີ່ນ້ອງເນາະ. ເສື້ອຜ້າກະມີແຕ່ໂຕງາມໆ ເລືອກໃສ່ເດີພໍ່ຕູ້ເດີ. ໂດຍ ນະ ຄັນຊື້ນີ້ກໍເບິດຫຼາຍເດ້ນີ້ພີ່ນ້ອງ. ໂອ້ ມີຮອດກິບ ໃສ່ໜີບໃສ່ຫົວນີ້ງາມ ນີ້ ຢາງມັດນີ້. ເອົ້າ ໃຊ້ເປັນຢູ່ບໍ່? ເປັນ. ແມ່ເຈົ້າໃຊ້ເປັນຢູ່ບໍ່? ເຊືອກມັດພີ່ນ້ອງເອີຍເນາະ. ເນາະ ເອົາ ກະໄປ ບາດນີ້ເອົານົບມືກ່ອນລະ ເອົານົບມືແລ້ວກະມອງກ້ອງໃຫ້ບໍ່ຊຽງພຸ້ນແຫຼະເນາະ. ໂອເຄເນາະ ເອົາ ບຸນແຕ່ວ່າຫັ້ນແຫຼະພີ່ນ້ອງເນາະ ໃນນາມຕາງໜ້າເນາະ ທາງບໍ່ຊຽງກະໃນນາມສະພານບຸນເນາະ ດຽວຈະເປັນໃນນາມຕາງໜ້າເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເນາະ ຈາກແຂວງຫຼວງພະບາງເດີເນາະ. ສາທຸອະນຸໂມທະນາບຸນນຳເນາະ ທີ່ມີເສື້ອຜ້າໜ້າແພມາມອບໃຫ້ທາງຄອບຄົວນ້ອງຄຳດີ ພໍໄດ້ໃສ່ນີ້ແຫຼະພີ່ນ້ອງເນາະ. ໂດຍ ສູ່ມື້ນັ້ນເນາະ ບໍ່ຊຽງກໍໄດ້ບອກກ່າວເຖິງໃນຄລິບວ່າຢາກໄດ້ເສື້ອຜ້າໜ້າແພມາໃຫ້ທາງຄອບຄົວໄດ້ໃສ່ເນາະ. ມື້ນີ້ກໍຖືວ່າຜົນກໍໄດ້ເກີດນະພີ່ນ້ອງເນາະ. ຂອບອົກຂອບໃຈທາງເອື້ອຍນຳຫຼາຍໆເດີເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພໄຂ້ເຈັບເນາະ. ບໍ່ວ່າເອື້ອຍຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າເດີເນາະ ພ້ອມຄອບຄົວ ສາທຸເນາະ. ເອົາ ບັດນີ້ດີໃຈນຳພໍ່ຕູ້ເດີ. ໂດຍ ພາກັນຈັດແຈງເອົາເອງບັດນີ້ເດີ. ໂດຍ ຫັ້ນແຫຼະ ເສື້ອຜ້າໂຕໃດມັນເກົ່າແລ້ວ ກະບໍ່ໄດ້ໃສ່ແລ້ວເອົາຖິ້ມບັດນີ້ເດີ. ໂດຍ ເອົາໂຕໃໝ່ໃສ່ ໂດຍ ເດີ. ໂດຍ ເພາະວ່າຍັງຊິມີຕາມມາອີກຢູ່ພີ່ນ້ອງເນາະ ຍັງຫຼາຍຢູ່ເນາະ. ທັງພີ່ນ້ອງທາງແມ່ປ້າຈາກຝັ່ງໄທ ແລ້ວກະເພິ່ນກຳລັງຝາກມາຢູ່ ກຳລັງນຳມາຢູ່. ອັນນີ້ຢູ່ລາວເຮົານີ້ກະຊິ ໃນການນີ້ກະຊິງ່າຍແດ່ຈັກໜ້ອຍພີ່ນ້ອງ. ອໍ ນີ້ສີນີ້ຄັກແທ້ນີ້ ປະຕູນີ້ ຮ້ານອັນນ່າ ເສື້ອຂາຍຄຳເດ້ນີ້. ໂດຍ ຂໍອະນຸຍາດເດີພີ່ນ້ອງເອີຍເນາະ. ໂດຍ ອັນນ່າ ຮ້ານນາງຈັນເພັງ ຮ້ານຂາຍ ຊື້ຂາຍເງິນຄຳ. ໂອ້ ຄັນຊິເວົ້າກໍກ່ຽວກັບຮ້ານຂາຍຄຳແຫຼະພີ່ນ້ອງເນາະ ເປັນເສື້ອໂລໂກ້ເຂົາເຈົ້າ ອັນນີ້. ໂດຍ. ນີ້ປະຕູໃສ່ນີ້ ຄຳດີນີ້ໃສ່ພໍດີນີ້ ສວມໃສ່ເບິ່ງຢູ່ລະ. ນີ້ເຈາະຊິ ເອົາສວມໃສ່ເບິ່ງຢູ່ຫະ. ມັນຍາກ. ຮະ? ເອົາສວມໃສ່ເບິ່ງຢູ່. ເອົາມາເຈາະຊິ. ອັນນີ້ເສື້ອເຈົ້ານີ້ ເຈົ້າຊັກຢູ່ບໍ່ນີ້ນະ? ເປັນຫຍັງຄືບໍ່ຊັກ? ນະ ມາເອີເພື່ອ ບັດນີ້ຊັກນຳແລ້ວກະ ໂຕໃດແຕ່ມັນເກົ່າແລ້ວກະເອົາຖິ້ມເດີ. ມື້ນີ້ຫຼັງຈາກນີ້ແຫຼະພີ່ນ້ອງ ບໍ່ຊຽງມາມອບເສື້ອຜ້າໃຫ້ແພແລ້ວ ບໍ່ແມ່ນວ່າຊິເຮັດຄືເກົ່າບໍ່ໄດ້ແລ້ວບັດນີ້ເດີ. ໂດຍ. ໜຶ່ງນີ້ຕ້ອງ ກະຕົນກະໂຕນີ້ຕ້ອງສະອາດເດີ. ໂດຍ. ເສື້ອຜ້າໜ້າແພຕ້ອງສະອາດ ບໍ່ໃຫ້ເປື້ອນ ບໍ່ໃຫ້ໝອງຄ້ຳ ໃຫ້ດູແລຕົວເອງເດີບັດນີ້ເດີ. ໂດຍ. ແມ່ນວ່າເອົາເສື້ອຜ້າມາແລ້ວຍັງລຳເປື້ອນ ໂອ້ຍ ບໍ່ໄດ້ແລ້ວບັດນີ້ ບໍ່ແລ້ວພີ່ນ້ອງເອີຍເນາະ ບໍ່ເອົາແບບນີ້. ມີແຕ່ປ່ຽນແປງນຳເດ້ເດີ. ໂດຍ. ດຽວຊິໃຫ້ທາງໄອ້ປັ່ນກະຊັບທາງຄອບຄົວລາວອີກເພີ່ມເຕີມເນາະພີ່ນ້ອງ ເພາະວ່າທາງຄອບຄົວນີ້ກະບໍ່ຄ່ອຍເຂົ້າໃຈພາສາລາວແດ່ປານໃດເນາະ ດີແຕ່ວ່າທາງປະຕູນີ້ແຫຼະພີ່ນ້ອງ ຄົນດຽວນີ້ແຫຼະ ພໍລາວພໍໄດ້ເຂົ້າໃຈແດ່ເນາະ. ໂດຍ. ກັບເຮົາເຂົ້າມາເລື້ອຍແດ່ແຫຼະ ຄັນຊິເວົ້າກະ ນັ້ນແຫຼະ ດູແລຮັກສາເອົາບັດນີ້ເນາະ. ໂດຍ. ໄປ ພາກັນຈັດແຈງເອົາເດີ. ໂດຍ. ບໍ່ຊຽງຊິເດີນທາງໄປວຽກຕໍ່ກ່ອນບັດນີ້ເດີ. ໂດຍ. ມີຫຍັງເພີ່ມເຕີມຈັ່ງໃດກະແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ເອົາ ລ່ຳລາກ່ອນເນາະ. ເອົາ ເບິດສູ່ຄູ່ສູ່ຄົນເດີເນາະ ສຸກທາງກາຍ ສະບາຍທາງໃຈ ຜູ້ໃຫ້ ແລ້ວກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມນຳກັນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ເອົາ ສະບາຍດີພີ່ນ້ອງກ່ອນ. ສະບາຍດີ. ເອົາ ນ້ອງຄຳດີເດີ ມີແຕ່ລະວັງແຕ່ຂານີ້ແຫຼະ ເຈົ້າບໍ່ຕ້ອງເປັນຫ່ວງຢ່າງອື່ນດອກເດີ. ລະວັງແຕ່ໂຕນີ້ ຖ້າຫັກມາບັດນີ້ນີ້ ຂາດຢ່າງດຽວແລ້ວແຫຼະບັດນີ້ພີ່ນ້ອງເອີຍ ຮຽບຮ້ອຍເດີໄດ໋ເດີ. ໂດຍ. ເພາະວ່າປະສົບການນີ້ກະ ໝູ່ລາວນີ້ກະຫັກໄປຮຽບຮ້ອຍແລ້ວພີ່ນ້ອງເອີຍ ນອນຢູ່ເຮືອນນະ ດຽວນີ້ກະ ຈັກຊິເປັນຈັ່ງໃດເນາະ ຄັນຊິເວົ້າກະ ເພາະວ່າເກີດຈາກຮື້ຕົວເອງແຫຼະ ຄິດວ່າເຈົ້າຂອງເຊົາແລ້ວໄປເຕະຕະເກາະ ເຕະໝາກຕະເກາະ ຂາເລີຍຫຼຸດພີ່ນ້ອງເອີຍ ມັນຈົງໄປແບບຊີ້ ຍາກເນາະ ເປັນຫຍັງມານີ້ແຫຼະ ລຳບາກ. ໄປ ເອົາລະ ພາກັນຈັດແຈງເອົາ. ດີໃຈຢູ່ບໍ່ເອື້ອຍ? ໃຈ. ດີໃຈຢູ່ບໍ່? ດີໃຈ. ຮະ? ດີໃຈ. ແບບໜ້າຕາລາວແບບບໍ່ຄ່ອຍຍິ້ມເນາະ. ໂດຍ. ແບບຄົນແບບ ຈັກຊິເວົ້າແນວໃດນະພີ່ນ້ອງ ຄັນຊິເວົ້າ ໄດ້ກໍດີໃຈ ບໍ່ໄດ້ກໍດີໃຈ ເປັນຄົນຍິ້ມຍາກເນາະ. ອັນປະຕູນີ້ບໍ່ເວົ້າເລີຍ ຍິ້ມຈົນຟັນຈົນແຫ້ງດຽວນີ້. ເອົາລະເນາະ ຍັງວ່າກັນ. ໄປ ບາຍບາຍເດີພີ່ນ້ອງເດີເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງແຈ້ງຮັບຮູ້ນຳກັນເນາະ.